ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ພີ່ນ້ອງ. ບ່າວກ້ອງປຶກສາກັບເມຍ ພີ່ນ້ອງເອີຍເນາະ ວ່າແລ້ວໄຮ່ແລ້ວນາ ຊິພາກັນໄປເຮັດງານໄທ ພີ່ນ້ອງເອີຍ. ໄປບໍ່ມຸມກອບບໍ່ຫຸ້ມແລ້ວຢູ່ບ້ານ ພີ່ນ້ອງເອີຍ. ຈຳເປັນຕ້ອງຊິໄປແລ້ວບັດຕານີ້ ຈັກຊິເຮັດຈັ່ງໃດ. ຢູ່ຕໍ່ໄປກະຫາກິນບໍ່ພໍກຸ້ມຄອບຄົວ ມັນຫາຂາດໆເຂີນໆນະ ມັນບໍ່ພໍຊິໄດ້ໄປຕໍ່ຫັ້ນນະ. ຫັ້ນຢູ່ບ້ານກໍໄດ້ ມັນບໍ່ມີແນວຫາ. ແມ່ນຢູ່ ເຮົາເຮັດໄຮ່ເຮັດສວນ ແຕ່ວ່າມັນບໍ່ອອກໜໍ່ອອກແນວຫັ້ນນະ ພີ່ນ້ອງເອີຍ. ມັນບໍ່ຄ່ອຍຊິໄດ້ຕໍ່ຍອດໄດ້ ຄືວ່າເຮັດໄປ ຄືວ່າມີແຕ່ຊິຫຼຸບທຶນໄປເລື້ອຍເນາະ ຄືວ່າຊິຈົກຕົ້ນທຶນອອກມາຈ່າຍມາຫຍັງຕະຫຼອດ ແຕ່ວ່າບໍ່ເຫັນກຳຫຼອກກຳໄລອີ່ຫຍັງເລີຍເນາະ. ມີແຕ່ປຶກສາກັບພໍ່ກັບແມ່ແຫຼະ ແລ້ວໄຮ່ແລ້ວນາ ກ່ຽວເຂົ້າກ່ຽວນ້ຳແລ້ວກໍຊິໄປ. ບັດຕານີ້ກໍເລີຍມາຖາມພໍ່ແມ່ພີ່ນ້ອງ ຫຼາຍໆຄົນເພິ່ນແນະນຳໃຫ້ໄປເຮັດວຽກເຮັດງານ ແຕ່ວ່າບ່າວກ້ອງນີ້ຕິດທີ່ຢ່າງດຽວນີ້ແຫຼະ ຕິດທີ່ວ່າບໍ່ຮູ້ວ່າຊິໄປເຮັດງານອີ່ຫຍັງຫັ້ນນະພີ່ນ້ອງ. ເພາະວ່າເຈົ້າຂອງກໍບໍ່ຮູ້ວ່າຊິໄປຕັ້ງຫຼັກຢູ່ໃສກ່ອນຫັ້ນນະ ໄປເຮັດງານກໍໄດ້. ເພາະວ່າຫຼາຍໆຄົນ ຜູ້ຫຼັກຜູ້ໃຫຍ່ເນາະ ຄົນໄທເພິ່ນກໍຢາກໃຫ້ໄປເຮັດງານ ຫຼືວ່າຄົນລາວເຮົາ ເພິ່ນວ່າຢູ່ບ້ານເຮົາກໍພໍໄດ້ໃຊ້ໄດ້ສອຍຊື່ໆຫັ້ນແຫຼະ ເຮັດຫຍັງສ້າງຫຍັງມັນກໍຊິຍາກແດ່ ເຮົາບໍ່ມີຕົ້ນທຶນເນາະ. ຄືວ່າຄັນວ່າເຮັດຢູ່ບ້ານເຮົາກໍຄືນີ້ແຫຼະ ຄືບ່າວກ້ອງເຮັດນີ້ ມາຕັ້ງແຕ່ສົງການປີກາຍນີ້ ຍັງບໍ່ທັນໄດ້ພັກໄດ້ຜ່ອນຢູ່ເນາະ. ຄືເຂົ້າແຕ່ໄຮ່ແຕ່ສວນເນາະ ແລ້ວຈາກສວນກໍລົງໄຮ່ລົງນານີ້ ພີ່ນ້ອງເອີຍ ແລ້ວຈາກນາກໍຊິເຂົ້າມາສວນອີກນະ ຫຼົບໄປຫຼົບມາຢູ່ແຕ່ຊ່ຳນີ້ເນາະ ເງິນບໍ່ງອກບໍ່ເງີຍ. ຂາຍໝອກຂາຍມັນແລ້ວ ຂາຍເຂົ້າຂາຍນ້ຳແລ້ວ ກໍຍັງມາທຸ່ມໃສ່ສວນ ເຮັດນັ້ນເຮັດນີ້ອີກ ຍັງໝູນວຽນພໍໄດ້ແຕ່ກິນນະ ຢາກເຮັດຫຍັງມັນບໍ່ໄດ້ເຮັດນະພີ່ນ້ອງ. ບ່າວກ້ອງກໍເລີຍຢາກຕັດສິນໃຈໄປແລ້ວເນາະ ກໍຊວນໝູ່ຊວນສ່ຽວໄປນຳກັນ ແຕ່ວ່າບໍ່ຮູ້ວ່າຊິໄປຫາງານຫຍັງ. ໂທຫາຜູ້ນັ້ນຜູ້ນີ້ແລ້ວງານກໍໄດ້ເນາະພີ່ນ້ອງເນາະ ສອງຜົວເມຍເນາະ. ແຕ່ກ່ອນກໍ ພີ່ນ້ອງເອີຍ ແຕ່ກ່ອນກໍຕອນເຮັດພາສະປອດໄປນະ ມັນຊິຢູ່ໄດ້ 2 ເດືອນເນາະພີ່ນ້ອງເນາະ. ຢູ່ 2 ເດືອນກໍປະມານຈັກເດືອນທີ່ເຂົາເຈົ້າໃຫ້ໂອກາດນະພີ່ນ້ອງ ແຕ່ວ່າມັນມີ 2 ເດືອນ 60 ວັນຫັ້ນນະ ບ່າວກ້ອງກໍຈຳບໍ່ໄດ້ພີ່ນ້ອງ. ແຕ່ປັດຈຸບັນນີ້ເພິ່ນກໍຍັງປັບມາເປັນຄົງເດີມແຫຼະ ກໍຄື 30 ວັນນະພີ່ນ້ອງເອີຍ ຄົງເດີມເນາະ. ຄືເກົ່າ ແຕ່ຄືແຕ່ກີ້ຫັ້ນແຫຼະເນາະ ມີແຕ່ຊ່ວງໜຶ່ງຫັ້ນແຫຼະ ຊ່ວງໜຶ່ງທີ່ເພິ່ນໃຫ້ 60 ວັນນະພີ່ນ້ອງ. ກໍຄືດີ ຫຼາຍໆຄົນກໍ 60 ມື້ໄດ້ຕໍ່ເທື່ອໜຶ່ງ ກໍຄືຫຼຸດຕົ້ນທຶນມາຫຼາຍເຕີບເນາະພີ່ນ້ອງ ຊ່ວງເພິ່ນໃຫ້ໂອກາດເຮົາໄດ້ຫາເງິນນະ ຊ່ວງນັ້ນ. ແຕ່ປັດຈຸບັນນີ້ກໍຄືໄດ້ມາຕໍ່ໄກ ກໍຄືຄ່າມາຕໍ່ພາສະປອດທີ່ບ່າວກ້ອງສອບຖາມເນາະ ຄົນທີ່ເຂົາເຈົ້າມາຕໍ່ກໍຄືມາຕໍ່ແຖວດ່ານໜອງຄາຍ ຫຼືວ່າຜູ້ໃດໃກ້ກັບເຂດໃດເນາະ ມາໄດ້ກໍມາເນາະພີ່ນ້ອງເນາະ. ເພິ່ນກໍສ່ວນມາກເພິ່ນແຕ່ວ່າມາຕໍ່ນີ້ 1,500 ເນາະ 1,500 ບໍ່ເນາະ ທີ່ເພິ່ນມາຕໍ່ບັດເນາະ ທີ່ບ່າວກ້ອງສອບຖາມມາ ມາຕໍ່ຊື່ໆເດ້ພີ່ນ້ອງ ຍັງບໍ່ທັນຕີກັບບໍ່ ຫຼືຈັ່ງໃດເນາະ 1,500 ນະ. ເພາະວ່າຄ່າລົດ ຄ່າຢູ່ ຄ່າກິນ ໄປກັບບໍ່ ຫຼືຈັ່ງໃດ 1,500 2,000 ນີ້ແຫຼະ ປະມານນີ້. ຖ້າຜູ້ໃດມາເອງຫັ້ນນະ. ເອົາ ນີ້ແຫຼະພີ່ນ້ອງເອີຍ ເຂົາວ່າມີພໍ່ແມ່ພີ່ນ້ອງຢາກຕ້ອງການຄົນງານເດີພີ່ນ້ອງເດີ ຕ້ອງການຄົນງານຜົວເມຍທີ່ຊື່ສັດເນາະ ໂປຣໂມດເຈົ້າຂອງຈັກໜ່ອຍ ຊື່ສັດ ດຸໝັ່ນ ແຕ່ວ່າເມຍກະເຮັດໄດ້ຊຸຢ່າງຊຸແນວຄືກັນ ແຕ່ວ່າກະຊິບໍ່ເຮັດທໍ່ເຮົາ ໄດ້ບໍ່ທໍ່ເຮົາ ຖ້າວ່າເຮັດງານໜັກຫັ້ນນະ ຖ້າວ່າເຮັດງານຄ້າງານຂາຍ ຄັນວ່າເຮັດງານຍຸກຍໍໜັກກະບໍ່ໄດ້ ເພາະວ່າເມຍສຸຂະພາບບໍ່ຄ່ອຍດີພີ່ນ້ອງ ເພິ່ນເປັນຈັ່ງໃດ ເປັນໄຂ້ຫຼອກໄຂ້ຫຼັງເນາະ ມັນກະເລີຍແບບຈັ່ງຊັ້ນຫັ້ນນະພີ່ນ້ອງ. ບ່າວກ້ອງກະຊິຖືເອົາຄວາມໜັກນະມາໃຫ້ເຈົ້າຂອງຫັ້ນນະ ແທນເມຍ. ຄັນວ່າພໍ່ແມ່ພີ່ນ້ອງເພິ່ນສົນໃຈເນາະ ແຮງງານລາວເຮົາເນາະພີ່ນ້ອງເນາະ ບ່າວກ້ອງກໍຢາກໄປເນາະພີ່ນ້ອງເນາະ. ຢາກໄປ ເພາະວ່າມັນຢູ່ຕໍ່ໄປກໍພໍໄດ້ແຕ່ກິນ ຄືບ່າວກ້ອງເວົ້າຫັ້ນແຫຼະ. ຄັນວ່າພໍ່ແມ່ພີ່ນ້ອງສົນໃຈຢາກໄດ້ແຮງງານ ມີງານອີ່ຫຍັງເຮັດໄດ້ເບິດນັ້ນແຫຼະ ເຮັດໄດ້ເບິດ ແຕ່ວ່າພໍ່ແມ່ພີ່ນ້ອງເພິ່ນຊິຮັບບໍ່ຫັ້ນນະ ທາງໄທເພິ່ນຊິຮັບບໍ່ເນາະ. ງານເອົາຫອກອາຫານນະ ສ່ວນມາກເຂົາເຈົ້າກໍຊິຖາມວ່າເຄີຍຜ່ານຫຍັງມາເນາະ. ບ່າວກ້ອງກໍຄືເຄີຍຜ່ານ ສ່ວນມາກຈະຢູ່ໃນຮ້ານອາຫານນະພີ່ນ້ອງເອີຍ ຮ້ານອາຫານ ເມຍນີ້ຊິຢູ່ໃນ ເຮັດຊຸຢ່າງຄືກັນນະ ພາກັນເຮັດຊຸຢ່າງ ຫຼັງຮ້ານ ພວກຄົວ ອາຫານຫັ້ນແຫຼະ ພວກຜັດພວກທອດ ເຮັດເປັນເບິດຫັ້ນແຫຼະພີ່ນ້ອງ. ແຕ່ເຮົາກໍໄປຮຽນຮູ້ອີກເທື່ອໜຶ່ງເນາະ ເພາະວ່າເຮົາກໍບໍ່ແມ່ນວ່າ ເພາະວ່າທາງດ້ານອາຫານກໍບໍ່ແມ່ນວ່າຊິເຮັດເປັນສູ່ຢ່າງສູ່ແນວເນາະ ເຮັດແຄ່ເຄີຍເຮັດ. ແຕ່ກ່ອນບ່າວກ້ອງໄປຢູ່ຮ້ານສະເຕັກ ແລ້ວກໍຢູ່ຂຽງໝູ ຂຽງໝູກໍຄືຂຽງໝູທີ່ເຂົາເຈົ້າເອົາຂາໝູມາ ແລ້ວເຂົາເຈົ້າກໍໄປເຮັດຊີ້ນ ຊີ້ນແດດດຽວ ຊີ້ນແຫ້ງ ຊີ້ນຫຍັງ ແຈ່ວບອກແຈ່ວບອງຫັ້ນນະ ສູດອີສານນະ. ແຕ່ກ່ອນໄປຢູ່ນຳເຈ້ໄຊຍະພູມເນາະ ເພິ່ນກໍລ້ຽງເບິ່ງດີ ສ່ຳລູກສ່ຳຫຼານ. ແຕ່ກີ້ໄປຢູ່ກໍຈົນໄດ້ເມຍຫັ້ນແຫຼະພີ່ນ້ອງ ຈົນໄດ້ເມຍ ຈົນຫາເງິນຫາຄຳແຕ່ງເມຍໄດ້ນະ ຊ່ວງນັ້ນນະພີ່ນ້ອງນະ. ແລ້ວໄດ້ລູກໄດ້ເມຍມາ ບັດຕານີ້ກໍຍ້າຍມາກໍໃຫ້ອາຫາໃຫ້ ເພິ່ນເປັນຄົນໄທເນາະ ເພິ່ນຫາໃຫ້ ເພິ່ນຫາໃຫ້ໄປຢູ່ຮ້ານສະເຕັກ. ບັດນີ້ຮ້ານສະເຕັກກໍຢູ່ໄດ້ຫຼາຍປີເດ້ພີ່ນ້ອງ. ບ່າວກ້ອງນະຢູ່ນຳເຈ້ທີ່ຢູ່ໄຊຍະພູມນະ ເພິ່ນຂາຍໝູນະ ແຕ່ວ່າເພິ່ນໄປຂາຍໝູຢູ່ບາງບົວທອງນະພີ່ນ້ອງເອີຍ ເພິ່ນຄົນໄຊຍະພູມ. ບ່າວກ້ອງກໍຢູ່ໃນຫັ້ນນະ 4 ປີ 3 ປີ 4 ປີ ເກືອບ 4 ປີຫັ້ນແຫຼະພີ່ນ້ອງ ໄລ່ 4 ປີຫັ້ນແຫຼະ ເພາະວ່າ 3 ປີນັ້ນມັນເດືອນ 11 ນະ ກໍເກືອບ 4 ປີຫັ້ນແຫຼະພີ່ນ້ອງເອີຍ. ແລ້ວກໍມາຍ້າຍຢູ່ນີ້ ຍ້າຍມາຢູ່ບາງແຄນີ້ ຢູ່ແຖວເພັດກະເສມ 63 ບໍເນາະ ຢູ່ໄດ້ໃນຫັ້ນ 3 ປີ ຢູ່ຫັ້ນນະ 3 ປີ ຢູ່ຮ້ານສະເຕັກນະພີ່ນ້ອງ. ເຈ້ໃຈດີຢູ່ເນາະພີ່ນ້ອງ ແຕ່ວຽກງານກະໂອເຄເນາະ ບ່າວກ້ອງໄດ້ເງິນເດືອນ 15,000 ແຕ່ວ່າມັນໜັກໃນຄ່າເຊົ່າຫ້ອງ ຄ່າຢູ່ຄ່າກິນ ເຮົາຢູ່ບ່ອນມັນແພງແດ່ຫັ້ນນະພີ່ນ້ອງ. ບ່າວກ້ອງຢູ່ແຖວອັນບິກຊີແມ່ນບໍ່? ຢູ່ແຖວໃດກ່ອນນະ? ບິກຊີເພັດກະເສມ. ບິກຊີເພັດກະເສມນີ້ແຫຼະພີ່ນ້ອງເອີຍ ມີບິກຊີ ມີອີ່ຫຍັງແດ່ນະຫັ້ນນະ ຫຼາຍ ແມັກໂຄ ແມັກໂຄ ມີບິກຊີ ມີແມັກໂຄຫັ້ນນະພີ່ນ້ອງ ນະຫັ້ນນະ. ມີຫຼາຍ ມັນເລີຍແບບຄົນຫຼາຍ ແລ້ວບັດຕານີ້ຄ່າຢູ່ຄ່າເຊົ່າມັນແພງ ຄ່າຢູ່ຄ່າກິນເນາະ. ຍັງວ່າເຂົ້າຜັດກະເພົາ ຈານລະ 50 60 ບາດນະ. ບາງຢ່າງກໍ 70 ບາງຢ່າງກໍ 70 ຄືບ່າວກ້ອງຂາຍນີ້ 60 70 ບາດເນາະ. ບ່າວກ້ອງກໍເຮັດງານຮ້ານອາຫານ ຜັດພວກກະເພົາຂາຍ ເຮັດສະເຕັກນຳເນາະ. ເມຍກະຢູ່ເຄົາເຕີ ເມຍກະເກັບເງິນ ເກັບເງິນ ເຮັດລ້າງຖ້ວຍລ້າງບ່ວງ ເຮັດສູ່ຢ່າງ. ແຕ່ກີ້ກະຢູ່ສອງຜົວເມຍ ຢູ່ສອງຜົວເມຍທີແລກກະໄດ້ ຢູ່ສອງຜົວເມຍແລ້ວ ເຈ້ຊິຕົນ ບັດນີ້ຢ້ານບໍ່ໄຫວ ເພາະວ່າເມຍກະຄືວ່າເພິ່ນເຮັດຫຼາຍຢ່າງເນາະ. ແລ້ວປິດຮ້ານ ບ່າວກ້ອງເກັບໂຕະເກັບຕັ່ງ ເມຍໄປນັ່ງລ້າງຖ້ວຍລ້າງບ່ວງຢູ່ຄົນດຽວ. ບາງທີກະເລີກງານ 4 ທຸ່ມເນາະ ເພື່ອລ້າງຖ້ວຍລ້າງບ່ວງແລ້ວຕີ 1 ພີ່ນ້ອງເອີຍ ຕີ 1 ທ່ຽງຄືນນະ ເລີກຄູ່ມື້ ແລ້ວເຂົ້າງານນັ້ນ ອັນເທົ່າໃດເກາະ ປະມານ 11 ໂມງ 12 ໂມງນະພີ່ນ້ອງ ເພື່ອມາຈັດຮ້ານ ຕຽມຮ້ານ. ມັນກະ ມັນໜັກແຮງ ເພາະວ່າເວລາເຮົາປິດຮ້ານກໍ 4 ທຸ່ມເນາະ ແຕ່ວ່າເວລາເຮົາເກັບຂອງເກັບຫຍັງ ຜູ້ມັນໄປໜັກຊ່ວງເກັບຂອງເກັບຫຍັງ ລ້າງຖ້ວຍລ້າງບ່ວງ ຍໍໂຕະເກັບໂຕະນະພີ່ນ້ອງ. ບໍ່ແມ່ນວ່າມັນເປັນຮ້ານໃຫຍ່ເນາະ ມັນຮ້ານແບບເຂົາເຈົ້າກາງເຕັນ ກາງເຕັນຂາຍ. ເວລາເຮົາປິດຮ້ານ ເຮົາກໍເກັບຂອງສູ່ຢ່າງສູ່ແນວເຂົ້າໄປໃນເຕັນ ແລ້ວກໍລັອກ ລັອກ ລັອກໄວ້ນະພີ່ນ້ອງ. ມັນໜັກໃດໂຕນີ້ ເພາະວ່າບ່າວກ້ອງເປັນຄົນຍົກໂຕະຍົກຕັ່ງ ໂຕະຕັ່ງກໍບໍ່ແມ່ນວ່າຊິໂຕະອັນເບົາໆ ພີ່ນ້ອງ ຍາມຝົນຕົກກໍໄດ້ຍົກໄດ້ຍໍ. ໂອ້ຍ ບາງເທື່ອກໍເຖິງວ່າໜັກ ແຕ່ວ່າເຈ້ເພິ່ນກໍໃຈດີ ເຈ້ໃຈດີ. ດຽວນີ້ເພິ່ນກໍຕິດຕໍ່ຫາຢູ່ເນາະ ໂທຖາມຂ່າວຖາມຄາວ ສະບາຍດີບໍ່ ເພິ່ນກໍຖາມເນາະພີ່ນ້ອງເນາະ. ເພິ່ນເປັນຄົນແຖວນັ້ນແຫຼະພີ່ນ້ອງ ເພິ່ນເປັນຄົນບາງແຄແຫຼະເນາະ ເພິ່ນຢູ່ເພັດກະເສມ 63 ເນາະ ວັດມ່ວງເນາະ ແຖວວັດມ່ວງເນາະ ທີ່ບ່າວກ້ອງໄປຢູ່ເນາະ. ເພິ່ນກໍໃຈດີ ຕອນນັ້ນຢູ່ແຖວນັ້ນເນາະ ແລ້ວກໍຍ້າຍມາຢູ່ພີ້ ເພິ່ນມາເປີດຮ້ານສາຂາໃໝ່ເນາະພີ່ນ້ອງເນາະ. ກໍຄືວ່າດີຢູ່ດອກ ເພິ່ນເປີດຮ້ານສະເຕັກອີສານເນາະ ສະເຕັກອີສານກໍຄືເພິ່ນເປີດ ກໍຄືບ່າວກ້ອງໄປເປີດນຳເພິ່ນ ໄປເຮັດນຳເພິ່ນເລີຍເນາະ ຕັ້ງແຕ່ຮາກຖານເລີຍ ໄປເຮັດນ້ຳຈອກນ້ຳຈິ້ມ ສູດໝັກເນາະ ສູດໝັກສະເຕັກ ສູດບ້ານໆເຮົານະ ໝັກໝູກິນຫັ້ນນະພີ່ນ້ອງ ໝັກໝູຍ່າງ ສະເຕັກກໍໄດ້ ມັກປະມານນັ້ນເນາະພີ່ນ້ອງເນາະ. ມີແຕ່ສ່ຳນີ້ແຫຼະພີ່ນ້ອງ ບ່າວກ້ອງກໍໂປຣໂມດເຈົ້າຂອງໄປເບິດແລ້ວເນາະພີ່ນ້ອງເນາະ. ມີແຕ່ພໍ່ແມ່ພີ່ນ້ອງເພິ່ນສົນໃຈ ແຕ່ວ່າງານໃນເຈົ້າຂອງມັກກໍຄືຢາກລອງເບິ່ງຢູ່ງານສວນເນາະ ງານສວນກໍຄື ເພາະວ່າເຈົ້າຂອງຢາກເອົາມາປັບໃຊ້ຢູ່ບ້ານເຈົ້າຂອງ ເພາະວ່າງານສວນ ຄັນວ່າງານຄ້າຂາຍກໍຄືບ້ານບ່າວກ້ອງມັນເປັນບ້ານນອກຫັ້ນພີ່ນ້ອງ ຈັກຊິໄປຄ້າໄປຂາຍຢູ່ໃສ ເຈົ້າຂອງຕົ້ນທຶນບໍ່ມີ. ສົມມຸດຈະໄປເຂົ້າໃນເມືອງ ລົດເຮືອ ທີ່ດອກທີ່ດິນ ໃຫ້ໄປເຮັດໄປເຊົ່າ ກໍຄືຄົນມັນບໍ່ຫຼາຍຫັ້ນນະພີ່ນ້ອງ ມັນບໍ່ເປັນຕາຂາຍຊິໄດ້ປານໃດຫັ້ນນະ ຄິດວ່ານະ ມັນບໍ່ຄື ໃນຕົວເມືອງຫັ້ນນະພີ່ນ້ອງ ຕົວເມືອງອີ່ຫຼີຫັ້ນນະ ທີ່ຄົນຫຼາຍແຮງ ທີ່ນັກທ່ອງທ່ຽວມາຫຼິ້ນມາທ່ຽວຫັ້ນນະ. ເຮົາວ່າຂາຍກໍຊິຂາຍໄດ້ຢູ່ດອກເນາະ ແຕ່ວ່າມັນຫາກຊິບໍ່ໄດ້ແບບເປົ້າທີ່ເຮົາວາງໄວ້ນະ ບາງທີກໍຢ້ານມັນຊັກໜ້າບໍ່ເຖິງຫຼັງຫັ້ນນະ ຈົກໜ້າຈົກຫຼັງຢູ່ ມັນຫາກຊິບໍ່ໄດ້ຊ້ຳຈັກໜ້ອຍເນາະພີ່ນ້ອງເນາະ. ແມ່ນຢູ່ຄວາມຄິດເຮົາຄິດຕື້ນເນາະພີ່ນ້ອງເນາະ ແຕ່ເຮົາກໍຄິດປະມານນັ້ນ ຄິດເຜື່ອໄວ້ຫັ້ນນະ. ແຕ່ວ່າໃນໃຈເຈົ້າຂອງກໍຢາກໄປລອງງານສວນ ເພາະວ່າເຈົ້າຂອງກໍເຮັດໄປເບິດແລ້ວ ງານກໍ່ສອກກໍ່ສ້າງ ຕິດບອກຕິດຝາ ເຊື່ອມຕ່າງໆນານາ ງານເຊື່ອມກໍເຮັດມາເນາະພີ່ນ້ອງເນາະ. ງານເຊື່ອມກໍໄດ້ເງິນດີພີ່ນ້ອງ ໃຜເປັນຊ່າງເຊື່ອມເນາະ ຖ້າວ່າຢູ່ໄທເນາະ ງານເຊື່ອມມັນງານທີ່ເຂົາເຈົ້າໃຊ້ສີມືແດ່ຈັກໜ້ອຍເນາະພີ່ນ້ອງເນາະ ບໍ່ແມ່ນຊິເຊື່ອມສຸ່ມສີ່ສຸ່ມຫ້າໄປເນາະ. ງານເຊື່ອມ ງານກໍ່ ງານຫຍັງ ງານກໍ່ນີ້ກໍຍັງບໍ່ທັນເຮັດເນາະພີ່ນ້ອງເນາະ ງານກໍ່. ແຕ່ວ່າງານເຊື່ອມ ງານຫຍັງນີ້ພໍເຮັດໄດ້ຢູ່ພີ່ນ້ອງ ງານເຊື່ອມ ຕິດຟອກຕິດຝາ ໄຟກໍພໍໄດ້ຢູ່ພີ່ນ້ອງ ເຮັດໄປໝູ່ໆປາໆຫັ້ນແຫຼະ ເຄີຍໄປເຮັດນຳເພິ່ນເນາະ ແຕ່ວ່າກໍ ແລ້ວກໍເກັບມາ ເອົາມານຳໃຊ້ໃນຄົວເຮືອນນີ້ແຫຼະ ໃນບ້ານໃນເມືອງເຮົາ ໃຜເອີ້ນໃຊ້ເອີ້ນຫາກໍພໍໄປໄດ້. ແຕ່ວ່າໃນໃຈຂອງກໍຢາກລອງ ກໍວ່າງານຫຍັງກໍໄດ້ນະ ແຕ່ວ່າໃນໃຈຂອງເຮົາມັກ ຢາກມັກທາງສວນດຽວນີ້ ເພາະວ່າຢາກມາປັບໃຊ້ ລາງເທື່ອມີເງິນມີທຶນ ແລ້ວຊື້ໝາກໄມ້ໝາກຕອກມາປູກຢູ່ບ້ານເຈົ້າຂອງ ວ່າທັງເພິ່ນໃຊ້ຢາອີ່ຫຍັງ ເພິ່ນໃຊ້ສູດອີ່ຫຍັງ ໃຊ້ປຸ໋ຍບຳລຸງ ມັນເປັນແນວໃດຫັ້ນນະ ຢາກລອງເບິ່ງເນາະພີ່ນ້ອງເນາະ. ເອົາ ພີ່ນ້ອງ ກໍປະມານນີ້ເດີພີ່ນ້ອງເດີ ໃຜຢາກໄດ້ຄົນງານຕິດຕໍ່ບ່າວກ້ອງມາແດ່ເດີພີ່ນ້ອງ ທັກມາເລີຍເນາະພີ່ນ້ອງເນາະ. ກໍຄືທາງອັນເຟສທາງຫຍັງກໍຄືຕາມຊື່ຊ່ອງເລີຍພີ່ນ້ອງເອີຍ ຕາມຊື່ຊ່ອງບ່າວກ້ອງເລີຍເດີ. ໂອເຄພີ່ນ້ອງ ຂອບໃຈຫຼາຍໆ ທາງພໍ່ແມ່ພີ່ນ້ອງທາງຝັ່ງໄທຝັ່ງລາວ.